ຖ້າລູກທ່ານຕິດໜ້າຈໍໂຊຊຽວມີເດຍຫຼາຍເກີນໄປ, ມີອາລົມຫງຸດຫງິດງ່າຍ, ສະມາທິສັ້ນ, ທາງເຮົາຂໍແນະນຳໂປຣແກຣມພັດທະນາທັກສະເດັກ, ເພາະຢູ່ໃນຄອສ ນ້ອງໆຈະໄດ້ຮຽນຮູ້ທັກສະການສື່ສານ, ການເຂົ້າສັງຄົມ, ການພົບປະໝູ່ເພື່ອນໃໝ່ໆ, ການຝຶກໃຫ້ໂຟກັສໃນການຮຽນ, ຝຶກໃຫ້ມີສະມາທິໃນການຮຽນຫຼາຍຂຶ້ນ. ໃນຄອສຍັງເຮັດໃຫ້ນ້ອງໆມີກິດຈະກຳເຮັດຮ່ວມກັນກັບໝູ່ຫຼາຍຄົນ, ເຊິ່ງຈະເສີມສ້າງຊ່ວຍໃຫ້ນ້ອງໆມີທັກສະຄວາມກ້າຫານ, ການກ້າສະແດງອອກ. ທັກສະເຫຼົ່ານີ້ຈະໄດ້ຈາກການຮຽນຮູ້ຜ່ານກິດຈະກຳ ແລະ ການຫຼິ້ນເກມຕ່າງໆ ທີ່ຊ່ວຍພັດທະນາຈິນຕະນາການ. ສຳລັບຄວາມມ່ວນຊື່ນໃນການຮຽນແມ່ນບໍ່ຕ້ອງຫ່ວງ, ເພາະຄອສນີ້ເຕັມໄປດ້ວຍຄວາມມ່ວນຊື່ນ, ຄວາມເບີກບານ, ໄດ້ຫຼິ້ນເກມມ່ວນໆ, ແຖມຍັງໄດ້ສຸຂະພາບຈິດທີ່ດີໃຫ້ແກ່ລູກທ່ານນຳ. ເຊິ່ງຄອສນີ້ເຮົາຈະຮັບຕັ້ງແຕ່ອາຍຸ 8 ຫາ 12 ປີ. ຖ້າທ່ານໃດສົນໃຈຢາກໃຫ້ລູກເຂົ້າຮ່ວມໂປຣແກຣມນີ້, ສາມາດຕິດຕໍ່ພວກເຮົາໄດ້ທີ່ເພຈ The Art of Living Lao. ສະໝັກກັນເຂົ້າມາເດີ້ ເພື່ອອະນາຄົດທີ່ດີ ແລະ ສຸຂະພາບຈິດທີ່ດີຂອງລູກທ່ານ.